ໃນວັນທີ 14 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ກົມພາສີ ກະຊວງການເງິນ ສປປ ລາວ ໄດ້ເປັນເຈົ້າພາບຈັດກອງປະຊຸມປະເມີນແຜນງານຜູ້ປະກອບການມາດຕະຖານ AEO ສປປ ລາວ ຂອງຄະນະວິຊາການອາຊຽນ, ອາຊຽນ AEO MRA ໂດຍການເປັນປະທານຮ່ວມຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ກະຊວງການເງິນ ແລະ ທ່ານນາງ ຟາວເຊຍ ອັບດູຊານີ ປະທານ SWG AAMAR ຜູ້ຊ່ວຍຫົວໜ້າການພົວພັນສາກົນ, ມີຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ ແລະ ພາສີລາວທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພຸດທະນິກອນ ເຄນນະວົງ ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ ເພື່ອໃຫ້ສະມາຊິກອາຊຽນຮ່ວມກັນປະເມີນຂັ້ນຕອນການຈັດຕັ້ງປະຕິບັດແຜນງານຜູ້ປະກອບການ AEO ຂອງ ສປປ ລາວ ວ່າສອດຄ່ອງກັບຂອບມາດຕະຖານຄວາມປອດໄພຂອງອົງການພາສີໂລກ WCO ຊຶ່ງບັນດາທ່ານທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈະລົງປະເມີນການສາທິດຕົວຈິງ ຮ່ວມກັບບັນດາບໍລິສັດທີ່ໄດ້ຮັບການຮັບຮອງຈາກ AEO ໃນ ສປປ ລາວ ເພື່ອສ້າງຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບການປະຕິບັດ ແລະ ພັດທະນາຕົວຈິງຂອງ ສປປ ລາວ ແລະ ເຊື່ອໝັ້ນວ່າ ການປະເມີນຮ່ວມກັນຄັ້ງນີ້ ຈະເປັນໂອກາດອັນດີໃຫ້ແກ່ອາຊຽນ ແລະ ສປປ ລາວ ໃນການປະເມີນຂັ້ນຕອນເງື່ອນໄຂການເຂົ້າຮ່ວມແຜນງານ AEO ຕົວຈິງຈາກຜູ້ປະເມີນ AEO, ກົມພາສີລາວ ລວມທັງມາດຕະຖານຄວາມປອດໄພຕ່າງໆ ທີ່ກົມພາສີລາວຮຽກຮ້ອງຈາກຜູ້ສະໝັກກ່ອນທີ່ຈະໃຫ້ສະຖານະ AEO. ສຳລັບຜູ້ປະກອບການມາດຕະຖານ AEO ແມ່ນຜູ້ປະກອບການດີເດັ່ນໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍພາສີ, ກົດໝາຍ ແລະ ລະບຽບການອື່ນທີ່ກ່ຽວຂ້ອງ ເປັນຕົ້ນ ຜູ້ທີ່ມີສ່ວນຮ່ວມກ່ຽວຂ້ອງກັບການເຄື່ອນຍ້າຍສິນຄ້າສາກົນ ຊຶ່ງໄດ້ຮັບການຮັບຮອງຈາກລັດຖະການພາສີ, ຮັບປະກັນການເຄື່ອນໄຫວທຸລະກິດສອດຄ່ອງກັບເງື່ອນໄຂ ແລະ ມາດຕະຖານທີ່ກຳນົດໄວ້, ຊຶ່ງກອງປະຊຸມຄັ້ງນີ້ໄດ້ນຳສະເໜີກ່ຽວກັບຂັ້ນຕອນການເຂົ້າຮ່ວມແຜນງານຜູ້ປະກອບການ AEO ຂອງ ສປປ ລາວ, ຂັ້ນຕອນການປະເມີນ AEO ແລະ ຄວາມຄືບໜ້າຕ່າງໆໃນການຈັດຕັ້ງປະຕິບັດແຜນງານຜູ້ປະກອບການ AEO ແລະ ໄດ້ແລກປ່ຽນຄຳຄິດຄຳເຫັນຕໍ່ບັນດາວຽກງານທີ່ກ່ຽວຂ້ອງ.